ສະບາຍດີ ມື້ນີ້ເຮົາມາຈອບຍິງ ຈອບຍິງປາ ປານິນເນາະ ປານິນມັນປູແຕ່ເຊົ້າ ລອງເບິ່ງວ່າຊິໄດ້ບໍ່. ນີ້ປືນຂອງເຮົາ ອັນນີ້ເຮົາເອົາເຫຼັກ ກ່ອນໜ້ານັ້ນເຮົາເຄີຍເວົ້າ ເອົາເຫຼັກອັນຄັນຫຸ້ມໃຫຍ່ມາເຮັດເນາະ ເຫຼັກອັນນີ້ມັນແຂງດີ ໂຕນີ້ 6 ມິນເນາະ ຂະໜາດ 6 ມິນ. ໂອເຄ ລອງຂຶ້ນເບິ່ງກ່ອນ ຂຶ້ນປືນກ່ອນ ອາດຈະແຂງແດ່ຈັກໜ່ອຍ ເພາະປືນເຮົາມີຄວາມຍາວຫຼາຍເນາະ. ຊິປະມານນີ້ເນາະ. ໂອເຄ ປືນເຮົາມີຄວາມຍາວ ຍາວພໍສົມຄວນນະ. ລອງເບິ່ງເນາະ. ມີປານິນ ເບິ່ງມັນກໍຂຶ້ນມາຢູ່ ບ່ອນຍຸບຍັບ ຍຸບຍັບ ຍຸບຍັບຢູ່. ແຕ່ມັນຢູ່ໄກ 10 ແມັດເນາະ ໄລຍະ 10 ແມັດນີ້ ຍິງສະບາຍເລີຍ. ນັ່ງລໍຖ້າຈັກໜ່ອຍ. ເບິ່ງມັນບ່ອນຍຸບຍັບຍຸບຍັບຢູ່. ມັນຂຶ້ນມາຢູ່ ແຕ່ວ່າໂຕນ້ອຍເນາະ ເຮົາຕ້ອງການຈອບຍິງໂຕມັນໃຫຍ່. ຈອບຍິງໂຕໃຫຍ່ເນາະ ອັນໂຕນ້ອຍຫຼາຍກໍບໍ່ ພຸ້ນນະ ຕຶກປອບປີປອບປີນີ້ ເຫັນບໍ່? ຈອບຍິງອັນນັ້ນເດ້. ໂອ້ ມີແຕ່ໂຕນ້ອຍ ບໍ່ມີໂຕໃຫຍ່ຂຶ້ນ. ມັນຊິໄດ້ປີ້ງອີກບໍ່ມື້ນີ້? ແຕ່ວ່າຂຶ້ນ ມັນຂຶ້ນໄກເນາະ ຢູ່ຄິມກຳແພງພຸ້ນເນາະ ມັນຂຶ້ນຢູ່ພຸ້ນ ກຳແພງພຸ້ນ ແຕ່ມັນໄກຫຼາຍ ມັນ 15 16 ແມັດເນາະ 16 ແມັດ ຍິງໄປກໍອາດຈະບໍ່ຖືກເນາະ 16 ແມັດ ໄລຍະ 10 ແມັດລົງມານີ້ເນາະ ຫວັງຜົນໄດ້ເລີຍ 10 ແມັດລົງມາ. ເພາະປານິນມັນບໍ່ໄດ້ໃຫຍ່ເດ້ ສ່ຳ 3 ນິ້ວນີ້ ໃຫຍ່ແຕ່ 4 ນິ້ວ ຝ່າມືຈາງ ຫ້ວຍ 15 ແມັດນີ້ກໍໜ້າຈະໂອເຄຢູ່ນະ ຍິງນີ້. ນີ້ມີປາໃນ ປານິນຄຳ ເຫຼືອງໆ ແຕ່ວ່າໂຕນ້ອຍເນາະ ຄຳເຫຼືອງໆ ໂຕນ້ອຍ ໂຕໃຫຍ່. ໂອ້ ຖືກແລ້ວ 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 ເຕີບນີ້ນະ. ໂອ້ໂຫ ຕາຍ ນີ້ຈະເປັນຕົວນ້ອຍເນາະ ນ້ອຍ ໂອ້ ນ້ອຍກໍຖືກເດ້. ເຂົ້າຫົວພໍດີເລີຍ. ຕົວໃຫຍ່ມັນບໍ່ຂຶ້ນມາໃຫ້ຍິງເນາະ ມັນກໍເລີຍຍິງແຕ່ຕົວນ້ອຍ. ຫວັງຜົນໄດ້ເລີຍ ແຕ່ຕົວນີ້ນ້ອຍ. ວ້າ ໂອ້ ນ້ອຍ ຕົວນ້ອຍເນາະ ເຂົ້າຫົວນີ້ໝຸ່ນເລີຍ. ໂອ້ ຍິງຖືກຫົວໝຸ່ນເລີຍ ເພາະວ່າໄອ້ບ້າປືນຂອງເຮົາມັນໃຫຍ່ເດ້ເນາະ ເຫຼັກ 6 ມິນ ບ້າປືນໃຫຍ່ ເຂົ້ານີ້ບໍ່ເຫຼືອແລ້ວ ປານິນສ່ຳ 2 ນິ້ວນີ້ຂາດປຸດໂລດເນາະ. ໂອ້ ປານ້ອຍລະ. ໂອ້ ຖືກແລ້ວເນາະ ຍິງບັກໄກໆ ມັນບໍ່ ເອົາ ເຮັດເບິ່ງແນ່ນີ້ຫວາ. ບໍ່ ຍິງອັນນີ້ລະ ຖ່າຍເອົາໄວ້ຊື່ໆ ຫຼືບໍ່ຢູ່ຊ້ຳບໍ່ຈັກ. ຕົວນ້ອຍ ໂອ້ ຕົວນ້ອຍ ຕົວໃຫຍ່ ຕົວນ້ອຍຂຶ້ນ. ໄປຖອດ ຕົວໃຫຍ່ມັນບໍ່ຂຶ້ນນະ. ຕົວນີ້ນ້ອຍ ບໍ່ແມ່ນຕົວໃຫຍ່. ອັນ 3 ບາດ 3 ບາດໄດ້ສາມໂຕລະ. ເບິ່ງໃນຜົນງານຂອງມື້ນີ້ນະ ໂອ້ ໄດ້ສາມໂຕ ຄັນໂຕໃຫຍ່ແບບຊີ້ນີ້ ໂອ້ ເປັນຕາປີ້ງຢູ່ເນາະ ແຕ່ວ່າສອງໂຕນີ້ໂຕນ້ອຍໄປ. ຍິງເຂົ້າກາງໂຕເປະເລີຍ. ໂຕນີ້ນີ້ກໍຍິງເຂົ້າຖືກກາງໂຕນະ ຍິງກາງໂຕເນາະ ສອດພຸດ ປະມານໂຕ. ໂຕໃຫຍ່ນີ້ມັນສະຫຼາດ ມັນບໍ່ຂຶ້ນນະ ມັນບໍ່ຄ່ອຍຂຶ້ນ. ໂຕໃຫຍ່ມັນສະຫຼາດ ມັນບໍ່ຢາກຂຶ້ນມາ. ໄດ້ປີ້ງ ໄດ້ປີ້ງ ໄດ້ທອດຢູ່. ລອເບິ່ງສວຍໆ ຈັກໜ່ອຍ ບາງທີມັນຂຶ້ນມາອີກ ໄປຍິງໃໝ່.